ຈັກແມ່ນອີພາກອີຫຍັງເນາະ ລົດນີ້ເປັນລົດເວນກຳເນາະ ເບິ່ງລົດເກົ່າ. ການວິເຄາະເນາະ ສຳລັບລົດຄັນນີ້ເນາະ ມີອາການລູກປືນມັກແຕກເນາະ. ຕາມວິເຄາະເບິ່ງເນາະ ເຂົາຂຸດມອງມີນ້ຳຫຼາຍເນາະ ຂີ້ຕົມມັນເຂົ້າ ອາດຈະກີດກັ້ນລູກປືນ ອາດຈະຂາດແຕກ ອາດຈະເປັນເຊັ່ນທີ່ຂ້ອຍວ່າໄວ້ເນາະ. ອັນນີ້ແຫຼະສາເຫດທີ່ລູກປືນມັກແຕກເນາະ. ອັນນີ້ປ່ຽນຄອນໂທນ ບໍ່ໄດ້. ເບິ່ງນຳກັນນີ້ ປະມານນີ້ເນາະ. ເມື່ອວານກໍແກະໜ້າຈໍ ເຊັກໜ້າຈໍເສຍ ໃຫ້ເຂົາໄປແປງ ແລ້ວກໍມາໃສ່ອັນນີ້ ຄອນໂທນຫັກ ໂຊເຟີລອຍເນາະ ເຮັດ. ບັດນີ້ຈະເອົາມາໃສ່ນີ້ເນາະ ກໍປະມານນີ້. ໂອເຄເນາະ ປະມານນີ້ເນາະ. ລົດຮຸນໄດເນາະ ອາການລົດນີ້ ວຽກຫຼາຍແດ່ ຊ່າງກໍບໍ່ມີໃຜເນາະ ຕອນນີ້. ວິທີການໃສ່ກໍໃສ່ງ່າຍໆເນາະ ກໍປະມານນີ້ ມາເບິ່ງນຳກັນ ນີ້ ເອົາຕົວນີ້ໃສ່ນຳກັນເນາະ ໃສ່ໄຟສູບໃສ່ ຈາກນີ້ເນາະ ເຮັດແບບງ່າຍໆ ທັນໃຈສະບາຍເນາະ. ງ່າຍໆ ໄມ່ເຂົ້າເລື່ອງເລີຍເນາະ. ໜາວແດ່ ຊ່ວງນີ້ອາກາດ ສະພາບກໍປະມານນີ້ ທັນໃຈເນາະ. ຄລິບນີ້ກໍພຽງເທົ່ານີ້ເນາະ. ໃຜເບິ່ງແລ້ວຢ່າລືມກົດໄລ ກົດຊັບສະໄຄຣບ໌ ຕິດຕາມນຳຊ່ອງຢູທູບ.